ະບາຍດີທຸກຄົນ, ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຂອງກຸກກິກສາວນາລ້ອງຊານເດີ. ມື້ນີ້ກໍຄືມາເຈີກັບກຸກກິກໃນຕອນແລງໆເນາະທຸກຄົນ, ກໍຄືຫຼັງຈາກທີ່ແລ້ວຈາກບຸນປີໃໝ່ເນາະທຸກຄົນ, ອັນນີ້ກໍຊິເປັນປະມານວັນທີ 18 ເນາະ. ແລ້ວກໍຄືລ້ອງຊານມື້ຄືນນີ້ຖືກພາຍຸຖະຫຼົ່ມທຸກຄົນ. ປາດ ດີແຕ່ບໍ່ຮອດບ້ານນ້ອງກຸກກິກເນາະ, ກໍຄືຢູ່ແຖວຕົວເມືອງພຸ້ນທຸກຄົນ, ຢູ່ແຖວບ້ານນ້ຳຄຸຍ ແລ້ວກະບ້ານໂພນເຫຼົ້າ ບ້ານວັງຫຼວງເນາະທຸກຄົນ ທີ່ໄດ້ຮັບຜົນກະທົບຈາກພາຍຸອັນນີ້ເນາະທຸກຄົນ, ຄືຫຼັງຄາໄປເບິດເລີຍໄດ໋. ກໍຄືດຽວກຸກກິກຈະເອົາພາບປະກອບໃຫ້ທຸກຄົນເບິ່ງເດີທຸກຄົນ, ແຕ່ວ່າກິກຈະໄປຂໍອະນຸຍາດເຂົາເຈົ້າກ່ອນເນາະ. ແລ້ວກໍຄືຕອນນີ້ຫາທຸກຄົນ ຢູ່ໝູ່ບ້ານກຸກກິກກໍຄືບໍ່ເປັນຫຍັງເລີຍເດີທຸກຄົນ, ກໍຄືຖືວ່າດີເນາະ. ກໍຄືທີ່ທຸກຄົນເຫັນຕອນນັ້ນບໍ່ ເຫັນພາຍຸຖະຫຼົ່ມຢູ່ທີ່ ພາຍຸລູກເຫັບທີ່ຖະຫຼົ່ມຢູ່ນະຄອນຫຼວງວຽງຈັນບໍ ກໍຄືໂຕນັ້ນຫັ້ນແມ່ນຫຼັງຄາເປັນປ່ອງເນາະ, ແຕ່ວ່າມາຖະຫຼົ່ມຢູ່ທີ່ລ້ອງຊານນີ້ກໍຄືບໍ່ໄດ້ເປັນປ່ອງເນາະ, ແຕ່ວ່າຫຼັງຄາ ຫຼືວ່າໄມ້ອີ່ຫຍັງຫັ້ນໄປເບິດເລີຍທຸກຄົນ, ໄມ້ ຫຼັງຄາ ໂຄງສ້າງມັນໄປເບິດເລີຍເນາະທຸກຄົນ, ກັບກະເບື້ອງ ສັງກະສີອີ່ຫຍັງບິນໄປເບິດເລີຍ. ແລະອັນນີ້ແມ່ນຢູ່ແຖວບ້ານກຸກກິກ, ກຸກກິກຈະຖ່າຍໃຫ້ທຸກຄົນເບິ່ງເນາະ, ຫຼັງຈາກທີ່ຈົບປຶບນະທຸກຄົນ ພາຍຸຖະຫຼົ່ມເລີຍ. ແລ້ວກໍຄື ແຕ່ວ່າດີຢ່າງໜຶ່ງທີ່ມີຝົນຕົກລົງມາ ແລ້ວໃຫ້ມັນເຮັດໃຫ້ມັນດັບໄຟຢູ່ທີ່ແຕ່ລະພູ. ຄືຊ່ວງນີ້ມັນຫຼຽວເຫັນພູເຂົາແລ້ວທຸກຄົນ, ເຊິ່ງມື້ຄືນນີ້ຝົນດັບລົງມາເນາະ, ແຕ່ວ່າມັນບໍ່ໄດ້ຕົກລົງມາແຮງ, ມັນຕົກປະມານ 30 ນາທີມັນກະເຊົາ, ກາຍນັ້ນແມ່ນພາຍຸເນາະທຸກຄົນ. ເຮືອນກຸກກິກກະຫາກະໄດ້ພັກຜ່ອນນີ້ແຫຼະ ຫຼັງຈາກບຸນປີໃໝ່ແລ້ວເນາະ. ມື້ວານນີ້ຂະເຈົ້າກິນກັນ ຂະເຈົ້າມາເຮັດຂວັນຜູ້ເຖົ້າກັນຢູ່ເຮືອນນ້ອງກຸກກິກ, ແຕ່ວ່ານ້ອງກຸກກິກຫັ້ນບໍ່ໄດ້ຖ່າຍຄລິບທຸກຄົນ, ກິກອອກໄປຕະຫຼາດ. ແລ້ວທຸກຄົນເບິ່ງພູ ຫາກະຫຼຽວເຫັນໜ່ວຍພູເນາະທຸກຄົນ, ເພາະວ່າຖືກໄຟໄໝ້ເນາະ, ໄຟໄໝ້ຫັ້ນເບິດໜ່ວຍພູຢູ່ທີ່ປະເທດລາວນີ້ ໝົດທຸກໜ່ວຍພູເລີຍທຸກຄົນ ທີ່ຖືກໄຟໄໝ້ເນາະທຸກຄົນ. ເບິ່ງແມ ຫຼັງຈາກທີ່ເຫັນພູເຂົາອີ່ຫຍັງເນາະທຸກຄົນ, ເບິ່ງ ພູກະຊິເປັນກະປືດກະເປີຍ ແບບມີຊາກແດງໆຢູ່ເຕັມໄປໝົດເລີຍທຸກຄົນ. ຕາເສຍດາຍເນາະ, ທຳມະຊາດບັກງາມໆໜຶ່ງ. ແລ້ວມື້ຄືນນີ້ໄພທຳມະຊາດໄດ້ທຳລາຍເຮົາຄືນທຸກຄົນ, ມີແຕ່ເຮົາທຳລາຍທຳມະຊາດ, ບັດນີ້ທຳມະຊາດມາທຳລາຍມະນຸດເດີບັດນີ້ທຸກຄົນ. ເບິ່ງແມ ເບິ່ງໄຟ ຫາກະເຫັນພູເຂົາທຸກຄົນ, ເບິ່ງພູຜາປ່າໄມ້ເປັນຈັ່ງຊີ້ເບິດເລີຍທຸກຄົນ. ເບິ່ງແມ ແມ ແຖວນີ້ມັນເລີ່ມຊິບໍ່ແຮງ, ແຕ່ວ່າມັນຊິໄປໄໝ້ແຮງຢູ່ແຖວນັ້ນ ເນື່ອງຈາກວ່າມັນເປັນປ່າໄຜ່ແດ່ທຸກຄົນ. ແລ້ວກໍຄືທາງບັນຍາກາດທາງເຮືອນນ້ອງກຸກກິກກໍຍັງໂອເຄຢູ່ທຸກຄົນ, ມີແຕ່ມື້ຄືນນີ້ເນາະ ເປັນຊ່ວງເວລາປະມານ 12 ໂມງປາຍຫາ 1 ໂມງທຸກຄົນ, ປະມານ 1 ໂມງ ກຸກກິກກໍໄດ້ນອນ 1 ໂມງທຸກຄົນ. ເພາະວ່າປະຕູຫ້ອງນ້ຳກຸກກິກຫາມັນບໍ່ສາມາດລັອກໄດ້ ແລ້ວມັນຕີກັບປະຕູຫັ້ນນະທຸກຄົນ, ດັງຕຸ້ມໆໆໆ ແລ້ວກະເທິງເຮືອນນີ້ຈັກດັງຫຍັງບຸ ກອກແກກ ກອກແກກ. ປາດ ກິກເປັນຕາຢ້ານແຮງທຸກຄົນ, ກິກກໍເປັນຄົນໜຶ່ງທີ່ຢ້ານຟ້າຮ້ອງຫັ້ນນະທຸກຄົນ. ຟ້າຮ້ອງແບບມັນຄືມັນຜ່າເລີຍອະທຸກຄົນ, ຕາມ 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 ຕາມເລີຍທຸກຄົນ. ເພາະວ່າເຮືອນກິກຫັ້ນນະທຸກຄົນ ມັນກໍເປັນເຫຼັກເບິດຫັ້ນນະ, ໂຮງງານ ເບິ່ງໂຮງງານນີ້ກໍເປັນເຫຼັກ, ໂຄງສ້າງນີ້ແມ່ນສ້າງມາຈາກເຫຼັກຫັ້ນນະ, ແລ້ວກະຢູ່ເຮືອນນີ້ກະເປັນໂຄງສ້າງມາຈາກເຫຼັກ, ເຮືອນແມ່ປ້າກະໂຄງສ້າງຈາກເຫຼັກຄືກັນ. ສອງເຮືອນນີ້ພາກັນເປັນໂຄງສ້າງຈາກເຫຼັກໝົດເນາະທຸກຄົນ. ກໍຄືຫຼັງຈາກພາຍຸເຂົ້າ, ດຽວຖ້າກິກບໍ່ລືມ ກິກຊິເອົາພາບທີ່ໄພທຳມະຊາດທຳລາຍເມືອງລ້ອງຊານໃຫ້ທຸກຄົນເບິ່ງເດີທຸກຄົນ. ອັນນີ້ກໍຄືຫຼັງຈາກປີໃໝ່ສຳເລັດເນາະທຸກຄົນ, ບ້ານກໍເລີ່ມງຽບ, ເຂົາເຈົ້າກໍເລີ່ມກັບເຂົ້າສູ່ການທຳງານຄືເກົ່າເນາະ. ລະເອື້ອຍຟ້າກັບອ້າຍບິກກໍໄດ້ກັບນະຄອນຫຼວງວຽງຈັນ ກັບໄປຮຽນຕໍ່ແລ້ວທຸກຄົນ. ແຕ່ວ່າຍັງ ກຸກກິກຄືບໍ່ຮູ້ວ່າໂຮງຮຽນກຸກກິກເປີດມື້ໃດເລີຍ ບໍ່ໄດ້ຖາມອາຈານ. ແລ້ວກໍຄືມື້ແລງນີ້ຝົນກໍຕ້ອງຕົກອີກທຸກຄົນ, ແຕ່ວ່າມື້ນີ້ຫັ້ນຢູ່ງ່າຍຢູ່ສະບາຍ ແລ້ວກໍເຢັນແຮງ ເພາະວ່າມື້ຄືນນີ້ຝົນຕົກໜັກແຮງເນາະ. ແລ້ວກໍຄືຕົ້ນໄມ້ຕົ້ນຕອກແຖວບ້ານກິກນີ້ຖືວ່າບໍ່ຄ່ອຍຫັກເລີຍທຸກຄົນ, ບໍ່ມີຫຍັງເສຍຫາຍ, ມີແຕ່ຢູ່ບ້ານໜຶ່ງ ບ້ານນ້ຳຄຸຍທີ່ເຂົາເຈົ້າເອົາລົງທຸກຄົນ, ແບບເຂົາເຈົ້າເປັນເຮືອນລົດເປັນໄມ້ຫັ້ນນະ, ເຮືອນລົດຖະຫຼົ່ມ ແບບຖະຫຼົ່ມລະໄປທັບລົດເຂົາເຈົ້າຫັ້ນມຸ່ນເລີຍທຸກຄົນ. ທຸກຄົນເບິ່ງແມພູນະ, ເບິ່ງແມພູທີ່ຖືກໄຟໄໝ້ນະ. ປ້າ ຖ້າຝົນບໍ່ມາດັບໄຟນີ້ຊິເປັນຈັ່ງໃດເນາະ? ອັນນັ້ນບໍ່ແມ່ນນ້ຳຕົກຕາດເດີທຸກຄົນ, ເປັນຂີ້ເຖົ້າຂີ້ຝຸ່ນເນາະ. ເບິ່ງແມ ປ້າ ຖ້າຝົນບໍ່ມາດັບໄຟນີ້ຊິເປັນຈັ່ງໃດທຸກຄົນຄິດວ່າ? ອັນນີ້ແມ່ນເຮົາຫາກະເຫັນພູພາຍໃນ 2 ອາທິດບໍ ຫຼືວ່າ 3 ອາທິດນີ້ແຫຼະທຸກຄົນ, ຫາກະເຄີຍເຫັນພູນີ້ລະ. ດຽວໄປເອົາໝາກມ່ວງມາກິນສົ້ມ. ໄປໃສນີ້? ໝາຈອນຈັດມື້ນັ້ນເດີທຸກຄົນ, ໝາເກັບໄດ້ຂ້າງທາງມື້ນັ້ນ. ມື້ນີ້ມັນໃຫຍ່ລະມື້ນີ້. ຈັກໜ້ອຍກິກຊິໄປຫາໜຶ້ງເຂົ້າໃຫ້ແມ່ກ່ອນ ແມ່ໄດ້ອອກໄປເຮືອນດີເນາະທຸກຄົນເນາະ ເຮືອນດີມື້ຄືນ ມື້ວານ ມື້ເຊົ້ານີ້ບໍ ຄົນຮູ້ຈັກເພິ່ນເສຍກະທັນຫັນ ເພິ່ນເລີຍໄດ້ພາກັນອອກໄປເຮືອນດີ ແຕ່ວ່າພໍ່ບໍ່ໄດ້ໄປນຳ ແມ່ກິກໄປຜູ້ດຽວ ກິກກໍເລີຍບໍ່ມີລົດຈັກອອກໄປໃສ ພໍ່ເອົາໄປຄັນໜຶ່ງ ແມ່ເອົາໄປຄັນໜຶ່ງ ແລ້ວບິກກໍບໍ່ຢູ່ ລະກໍເລີຍວ່າບໍ່ມີລົດຈັກອອກໄປຖ່າຍຢູ່ທາງນອກທາງ ຫຼືວ່າໄປຖ່າຍໃນຕົວເມືອງຫັ້ນນະ ລະກໍເລີຍໄດ້ຖ່າຍແຕ່ຢູ່ແຖວບ້ານເຮົານີ້ແຫຼະ. ບໍ່ຮູ້ວ່າທາງອື່ນເພິ່ນໄດ້ຮັບຜົນກະທົບບໍ່ ແຕ່ວ່າມື້ນັ້ນຫັ້ນນະ ມື້ທີ່ກຸກກິກເຂົ້າເຟສ ຕິກຕັອກ ມື້ນັ້ນກຸກກິກເຫັນເປັນມື້ວັນທີ 15 ຫຼືວ່າ 16 ຖ້າກຸກກິກຈື່ຜິດກໍຕ້ອງຂໍໂທດຂໍອະໄພນຳເດີ ເພາະວ່າມື້ນັ້ນຫັ້ນນະ ກິກເຂົ້າໄປໃນຕິກຕັອກ ກຸກກິກເຫັນອັນທີ່ເຂົາເຈົ້າໄປຕັ້ງ ທີ່ເຂົາເຈົ້າໄປກິນເຂົ້າຢູ່ໃນກາງແມ່ນ້ຳທີ່ຢູ່ໃນກະຕ໊ອບຫັ້ນນະ ຫາດນ້ຳໂຕນັ້ນບໍ່ຈື່ວ່າຊື່ຫຍັງ ເສືອອີ່ຫຍັງສັກຢ່າງນີ້ແຫຼະ ມື້ນັ້ນແບບພາຍຸຖະຫຼົ່ມໜັກແຮງ ຄລິບນັ້ນນະ ປາດ ແບບທຸກຄົນອຸ້ມລູກແບບສ່ຽງຕາຍສຸດໆເລີຍ ແລ້ວກໍຄືຢູ່ຄອນວັດທີ່ກຸກກິກເອົາລົງຫັ້ນກໍສ່ຽງຕາຍແນວນັ້ນຄືກັນທຸກຄົນ ຄືແບບຄິດເບິ່ງເນາະ ແບບຫຼັງຄາມັນປືດຊີ້ນະ ແບບທຸກຄົນ ຫຼັງຄາມັນປືດນີ້ມັນເປັນຕາຢ້ານເດ້ເນາະ ເພາະວ່າແບບວ່າບາງເຮືອນມັນກໍເປັນສັງກະສີຊີ້ນະ ແບບຢ້ານມັນຕັດຄໍຈັ່ງຊີ້ ມັນກໍບໍ່ມີບ່ອນຢູ່ເລີຍ ເພາະວ່າຖືກອັນຫຼັງຄາປຶບນີ້ ມັນກໍແບບໄປເບິດເລີຍຫັ້ນນະ ມັນເພດານອີ່ຫຍັງກໍຊຶມໄປໝົດ ຖ້າເຮືອນໃຜມີເພດານ ແລ້ວກໍອັນໃດກໍ ອັນນີ້ຫາກໍວັນທີ 18 ແມ່ນບໍ່ ຝົນພາຍຸມັນຊິເຂົ້າຈົນຮອດມື້ວັນທີ 20 ທຸກຄົນ ຄືຢູ່ອັນນະຄອນຫຼວງຫັ້ນມີແຕ່ເຂົ້າມື້ໜຶ່ງ ຫຼືວ່າບໍ່ຮອດ 1 ຊົ່ວໂມງຊ້ຳ ແລ້ວມັນກໍຫາຍໄປເລີຍ ແຕ່ວ່າອັນນີ້ນີ້ ທຸກຄົນຍັງບໍ່ໄດ້ສ້ອມແຊມເຮືອນຊ້ຳ ທີ່ພໍ່ບໍ່ຢູ່ນີ້ ພໍ່ກິກເອົາລົດໄປສ້ອມແຊມເຮືອນໝູ່ລາວ ເຮືອນໝູ່ລາວກໍໄດ້ຮັບຜົນກະທົບຄືກັນ. ນັ່ງເວົ້າກ່ອນທຸກຄົນ ຍ່າງເວົ້າຫຼາຍເຈັບທ້ອງ ກໍຄືພໍ່ກຸກກິກອອກໄປນອກຫັ້ນ ກໍຄືພໍ່ກຸກກິກຫັ້ນນະ ໄປຊ່ວຍໝູ່ລາວເນາະ ເພາະວ່າໝູ່ລາວຫັ້ນເປັນບ້ານພັກ ລະເຂົາເຈົ້າຫັ້ນນະ ຫຼັງຄາເຮືອນເຂົາເຈົ້າຫັ້ນນະ ມັນປິວເນາະທຸກຄົນ ເຮືອນຫຼັງຄາເຂົາເຈົ້າຫັ້ນປິວ ລະບໍ່ມີບ່ອນຢູ່ ລະກໍບໍ່ມີບ່ອນໃຫ້ລູກຄ້າພັກເຊົາຫັ້ນນະ ແລ້ວພໍ່ກໍເລີຍໄປຊ່ວຍໝູ່ທີ່ຢູ່ບ້ານໂພນເຫຼົ້າເນາະ ເພາະວ່າຫຼັງຄາມັນໄປຈົນເບິດເລີຍ ແລ້ວເພິ່ນກໍເລີຍໄດ້ໄປຂຶ້ນຫຼັງຄາ ແລ້ວກໍແປງຫຼັງຄາໃຫ້ເຂົາເຈົ້າພ້ອມ ແຕ່ກະໜ້າຊິບໍ່ມີຄົນມາຊ່ວຍເຫຼືອດອກຢູ່ລ່ອງຊານ ເພາະວ່າມັນງຽບເນາະທຸກຄົນ ມັນເປັນບ້ານນ້ອຍ ນ້ອຍຄົນທີ່ຊິຮູ້ຈັກເນາະທຸກຄົນ ກໍຄືຢູ່ແຖວຕະຫຼາດໃໝ່ອີ່ຫຍັງນີ້ ໄປເບິດເລີຍ ເດ້ອ້າຍ ເຂົ້ານະ ຢູ່ໃນຫັ້ນແຫຼະ ຂອງກິນກໍຢູ່ໃນຫັ້ນ ໄປໝົດເລີຍທຸກຄົນ ຄືອັນຕະຫຼາດໃໝ່ຢູ່ໂພນເຫຼົ້າຫັ້ນກະ ຫຼັງຄາກໍໄປຄືກັນເນາະທຸກຄົນ ຫຼັງຄາອັນໃດກໍໄປຄືກັນເບິດ ແຕ່ວ່າຢູ່ບ້ານກິກຫັ້ນບໍ່ໄດ້ຮັບຜົນກະທົບຫຍັງເລີຍ ຕື່ນເຊົ້າມາກໍເຫັນແຕ່ນ້ຳຝົນເຕັມອັນນີ້ໄປເບິດ ຮະ ເຫັນ ອັນນັ້ນເປັນໄຂ່ກິນເລີຍ ບໍ່ແມ່ ທຸບໃສ່ໂຕະເອົາແມ່ຈ້າ ກໍຄືຢູ່ບ້ານນ້ອງກຸກກິກນີ້ ມັນເປັນບ້ານທີ່ໄກຈາກຕົວເມືອງ ຖືວ່າຄ່ອນຂ້າງວ່າໄກເຕີບຢູ່ ເພາະວ່າມັນໄກຈາກຈຸດນັ້ນກໍຊິປະມານ 8 ຫຼັກທຸກຄົນ ຫຼືວ່າ 8 ກິໂລຫັ້ນນະ ຖ້າຊິບໍ່ກາຍເດ້ ຈາກທີ່ກິກໄປຮອດອັນຕົວເມືອງຫັ້ນນະ ແຕ່ວ່າບ້ານກິກນີ້ບໍ່ເປັນຫຍັງເລີຍ ເພາະວ່າມີແຕ່ພາຍຸເຂົ້າໜ້ອຍໜຶ່ງ ແລ້ວກະສວນຢາງ ຕົ້ນຢາງກໍບໍ່ໄດ້ຍິນແມ່ວ່າມັນຫັກ ຫຼືວ່າມັນຫຼົ່ນລົງເນາະທຸກຄົນ ກໍຄືຊິມີແຕ່ກິ່ງແຫຼະ ເພາະວ່າພາຍຸມັນກະແຮງເຕີບ ແຕ່ວ່າເຮືອນເຮົາບໍ່ເປັນຫຍັງ ເພາະວ່າບ້ານນັ້ນມັນບ້ານໃຫຍ່ ແລ້ວມັນບໍ່ຄ່ອຍມີຕົ້ນໄມ້ແດ່ ເພາະມັນກໍຄືເປັນຕົວເມືອງຫັ້ນລະ ແຕ່ວ່າບ້ານກິກຍັງມີຕົ້ນໄມ້ຕົ້ນຕອກຫຼາຍຢູ່ ແຕ່ວ່າກະສ່ຽງ ຖ້າມັນແຮງ ຕົ້ນໄມ້ຈະຫັກທັບເຮືອນເນາະທຸກຄົນ ກໍຄືຕອນນີ້ເນາະ ກໍເປັນເວລາ ມັນມາລະ ໄປນຳແມ່ປ້າຕິ ບໍ່ຮູ້ແຫຼະ ດີຢູ່ຜູ້ດຽວ ເວົ້າຮອດໃສລະທຸກຄົນ ກໍຄືກິກຫັ້ນນະ ກິກນອນປະມານ ມື້ຄືນນີ້ນອນບໍ່ຄ່ອຍຫຼັບ ເພາະວ່ານອນສວຍ ແລ້ວເພິ່ນກໍກິນເບຍ ນອນປະມານ 11 ໂມງນີ້ລະ 11 ໂມງປາຍ 12 ໂມງ ກຳລັງຊິຫຼັບປຶບ ພາຍຸເຂົ້າເລີຍທຸກຄົນ ມື້ຄືນນີ້ອ້າຍກໍໄດ້ຍິນສຽງຟ້າຮ້ອງຫວາ ອ້າຍຢ້ານບໍ່? ບໍ່ ບໍ່ຢ້ານ ປ້າ ເກັ່ງແທ້ຫວາ ອ້າຍບໍ່ຢ້ານຟ້າຮ້ອງອີກ ອ້າຍກຳລັງກິນເຂົ້າ ດຽວກິກໄປໜຶ້ງເຂົ້າ ແລ້ວກິກກະຊິຕຳເສັ້ນມາກິນພ້ອມທຸກຄົນ ກິກຫິວ ຕຳກິນເຂົ້າກິນນ້ຳທຸກຄົນ ອ້າຍເວົ້າໃຫ້ກິກຫວາ? ໄປທຸກຄົນ ດຽວກິກໄປໜຶ້ງເຂົ້າໜຶ້ງນ້ຳຖ້າແມ່ກ່ອນເດີ ດຽວກິກຊິມາຖ່າຍຄລິບຕໍ່ ດຽວກິກຊິໄປຂໍອະນຸຍາດເຈົ້າຂອງຮູບທີ່ເຂົາເຈົ້າເອົາລົງເຟສບຸກກ່ອນວ່າ ຊິເອົາຂຶ້ນໜ້າຄລິບເຮົາໄດ້ບໍ່ຊີ້ນະ ແຕ່ວ່າຜູ້ເອົາລົງຫັ້ນກໍຄືວັງຫຼວງ ໂຮງຮຽນ ມ.ຕົ້ນ ວັງຫຼວງຫັ້ນລະ ຄືເຫັນຈັນແລ້ວຄຳເພິ່ນເອົາລົງ ຄືໝຸ່ນເລີຍອັນນັ້ນນະທຸກຄົນ ຫຼັງຄາອີ່ຫຍັງໄປເບິດ ເພາະວ່າມັນເປັນໂຮງຮຽນຫຼັງໜຶ່ງທີ່ແບບຄ່ອນຂ້າງບໍ່ເກົ່າແດ່ຫັ້ນນະທຸກຄົນ ກໍເລີຍໄປເບິດເລີຍ. ແຕ່ວ່າຢູ່ລ່ອງຊານີ້ນະ ມັນບໍ່ຄ່ອຍມີຄົນທີ່ແບບຄ່ອນຂ້າງວ່າມີເງິນ ຖານະເຂົາເຈົ້າພໍຢູ່ພໍກິນ ເພາະວ່າຫາຕາມຊົນນະບົດເຮົານີ້ນະທຸກຄົນ. ແລ້ວແບບເຮືອນຫັ້ນມັນກະຖືກທຳລາຍເນາະທຸກຄົນ ເຮືອນທີ່ກຳລັງກໍ່ສ້າງຫັ້ນກະໄປເບິດເລີຍ ຫຼັງຄາອີ່ຫຍັງທຸກຄົນ ເຂົາເຈົ້າເອົາລົງສາມຫຼັງຕິດກັນເລີຍ. ກະເປັນຕາອີ່ຕົນເພິ່ນເນາະທຸກຄົນ ດີແຕ່ວ່າເຮືອນເຮົາບໍ່ຮັບຜົນກະທົບຈາກໄພທຳມະຊາດເທື່ອນີ້. ໂອ້ ຖ້າຮັບຜົນກະທົບນີ້ກະຖືວ່າຄ່ອນຂ້າງຮຸນແຮງຢູ່ເດີ ເພາະວ່າເງິນເຮົາກະໄປໃຊ້ກັບໃຊ້ຈຸກໃຊ້ຈ່າຍ ເຮືອນເຮົາບັດເຮືອນໃຫຍ່ຫັ້ນນະທຸກຄົນ. ບຸນບ້ານຫາກະແລ້ວ ບຸນປີໃໝ່ຫາກະແລ້ວ ພາຍຸເຂົ້າອີກ. ໄປ ດຽວກຸກກິກໄປທຳງານບ້ານກ່ອນເດີທຸກຄົນ. ເບິ່ງສິວກິກຫຼັງຈາກສົງການແລ້ວແມ ໜ້າໜູພັງໝົດເລີຍທຸກຄົນ. ຕອນນີ້ກິກເຮັດຕຳຢູ່ລະ ກິກບໍ່ມີແປ້ງນົວ ບໍ່ມີໝາກນາວ ນ້ຳຕານກະເບິດ. ກິກໄດ້ຍ່າງອອກມາຊອກຊື້ ແລ້ວພາທຸກຄົນເບິ່ງບັນຍາກາດໄປພ້ອມວ່າຖືກພາຍຸເຂົ້າ ມີຂອງໃຜເປັນຫຍັງບໍ່. ແຕ່ກະເບິ່ງສະພາບໂດຍລວມກະໜ້າຈະບໍ່ເປັນຫຍັງ. ແຕ່ຕອນນີ້ກິກເມື່ອຍນະທຸກຄົນ ເຈັບທ້ອງພ້ອມ ເລີຍເດີນມາ ເພາະວ່າໜູໄມ່ມີລົດມໍເຕີໄຊ ໄມ່ມີລົດຂີ່. ໄປໃສ? ບໍ່ມີລົດຂີ່ ບໍ່ມີລົດຂັບ ໜູຈົນມາກຄ່ະ. ຕອນນີ້ເຮົາກະໄດ້ໄປຕິດໜີ້ເຂົາເຈົ້າ ຕິດໜີ້ຢູ່ຮ້ານຂາຍເຄື່ອງ ເພາະວ່າເຮົາບໍ່ມີເງິນເລີຍ ເພາະວ່າແມ່ເຮົາບໍ່ຢູ່. ເຮົາຊິໄປຊື້ເຄື່ອງມາດ່ວນ ແດນ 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 ເດີນອອກມາ ເງິນກໍໄມ່ມີຄ່ະ ຊື້ ຕິດໜີ້ແປ້ງນົວ ຕິດໜີ້ໝາກນາວ ຕິດໜີ້ນ້ຳຕານ. ເລີ່ມ ໄປໃສມາ ວ່າ ໄປ ເຮົາໄປສ້າງໜີ້ຖ້າແມ່ ໝາກນາວ 10 ພັນ ກັບຂະໜອນຖົງໜຶ່ງ ເອີຍ ແປ້ງນົວຖົງໜຶ່ງ ເຮົາກະຄ້າງໃຫ້ເຂົາແລ້ວ ແຕ່ວ່າຕົ້ມເສັ້ນຕົ້ມຜັກຫຍັງຫັ້ນນະ ສຸກໄດ້ປະມານ 30 ນາທີແລ້ວທຸກຄົນ ຄືຊິອືດໝົດແລ້ວ ຕ້ອງຮີບຍ່າງລະ. ຕອນນີ້ຕາເວັນກຳລັງຊິຕົກດິນ ຄລິບໜູລຽວມາກຄ່ະທຸກຄົນ. ແຕ່ວ່າຫັ້ນນະ ດຽວກິກຊິຖ່າຍຕອນຕຳແລ້ວ ເພາະວ່າຕອນນີ້ເຮົາຕ້ອງເລັ່ງສະປີດ ເຮົາບໍ່ມີລົດຂີ່ ແມ່ເອົາໄປ ພໍ່ເອົາໄປ ລົດອີ່ຫ້າງຂັບບໍ່ເປັນ ຕິດບໍ່ໄດ້ ຂັບຍາກ ລຳບາກມາກ. ແມ່ໄປກັບໃຜກະບໍ່ຮູ້ ແມ່ໄປນະ ແມ່ໜ້າຈະໄປກັບແມ່ປະຄູນ ເຮົາກະຕ້ອງໄດ້ຮີບຍ່າງ ຫຼືວ່າແມ່ໄປຜູ້ດຽວນີ້ລະ. ປ້າ ດອກໄມ້ງາມແທ້ງາມວ່າ ເບິ່ງແມ່ດອກໄມ້ນະທຸກຄົນ ບັກງາມໆເອີຍ ນີ້ງາມຄືກຸກກິກເລີຍ. ແລ້ວກິກໄປຕຳກ່ອນນະທຸກຄົນ ກິກຢາກກິນແຮງແລ້ວ. ພຸ້ນນະ ເບິ່ງທຳມະຊາດແດ່ ດີແຕ່ບ້ານເຮົາບໍ່ເປັນຫຍັງ. ມາເບິ່ງອີກ 2 ມື້ວ່າຊິມີພາຍຸເຂົ້າອີກບໍ່ ມີພາຍຸເຂົ້າອີກນີ້ ຢ້ານຢູ່ເດ້ທຸກຄົນ. ປ້າ ນີ້ທຸກຄົນ ຕຳຂອງນ້ອງກຸກກິກ ເຫັນໜ້າຕາມັນຈືດຊືດຊື່ໆເດີ ແຕ່ວ່າທີ່ຈິງແລ້ວຫັ້ນນະ ມັນກະແຊບທຸກຄົນນີ້. ນີ້ ປ້າ ປາຕຳຂາຍຢູ່ຮ້ານ ເປີດຮ້ານໄດ້ເລີຍນີ້. ຕູ້ກິນຕຳບໍ່? ຕຳເຂົ້າປຸ້ນກິນບໍ່? ຫິວເຂົ້າອະແມ່ຕູ້ ຢາກກິນເຂົ້າອະ? ຮະ? ເອີ ດຽວເອົາຊອກຂອງກິນໃຫ້ ໄປໃສ່ເກີບໄວ້. ມີນາໄປຕະຫຼາດມາ ມີນາເວົ້າສູ່ຟັງວ່າ ບ້ານເຮົາຫິມະບໍ່ຕົກ. ອັນນີ້ກໍໄດ້ ກິກ ບໍ່ຕົກຊິເດບ້ານເຮົາ. ແຊບບໍ່? ຍັງ. ຕຸກຊີ້ນເຮົາເອົາຂອງເຈົ້າແດ່ຫັ້ນສາມອັນ. ເຄັມຄືຂີ້ດັງ. ພໍບໍ່ນີ້? ມັນກໍໄດ້. ຜ່ານມາ ເອີ ເຈົ້າໄປພຸ້ນເຈົ້າກໍເຫັນຫຼັງຄາປືດຢູ່ຫວາ? ຢູ່ຄອນວັດຍັງບໍ່ເຫັນຕິເນາະ? ນ້ຳຂຸຍ ວັງຫຼວງ ກັບຄົນເລົ່າເນາະ. ກິນຫວາ? ຄືກໍບໍ່ໄດ້ມາ ກິນເຂົ້າທຸກຄົນ. ກະຕົວໃຫ້ຫຼັບຢູ່ໃນຫັ້ນ ກິນຕຳ. ຫຼັບໄປ ພວກມັນຊອກຫາມັນ ພວກມັນຈະມາກໍຊອກຫາມັນໜ້ອຍຢູ່ໃນຫັ້ນ. ເຮົາກໍຄິດວ່າມັນໄປນຳແມ່ປ້າ ວ່າປ້າບໍ່ວ່າມັນຊິໄປນຳແມ່ປ້າ. ບໍ່ໄປ. ບາງຄົນຫິວເຂົ້າແໝ ບໍ່ຍອມກິນເຂົ້າພ້ອມໝູ່ນະ ແລ້ວກໍບໍ່ກ້າຊອກກິນ. ເຂົ້າໝາກກ້ວຍຫວາ? ບໍ່ ກຳລັງ ເຂົ້າມັນກຳລັງຂຶ້ນອາຍ ແລ້ວຢ້ານມັນຂິວຫັ້ນນະ. ເອີ ແລ້ວໃຫ້ຊອກກິນໝາກກ້ວຍຖ້າ ພຸ້ນຈົນວ່າສັ່ນ. ປ້າ ເບິດເລີຍ ກ້ຽງແຕະເລີຍ ຄິດວ່າຊິບໍ່ໝົດ. ແຊບຢູ່ເນາະ. ເຝີບໍ? ເຝີ ຝີປຽກຫັ້ນນະ ແມ່ນບໍ່? ອັນນີ້ນະ ເຂົາຮ້ອງວ່າເຝີປຽກບໍ່ແມ່? ເຝີຊຽງຂວາງຕິ ເຝີຊຽງຂວາງ ເຝີຢູ່ທົ່ງຫັ້ນນະ. ເຝີຊຽງຂວາງຄືກັນ. ເອົາແຊບໆ ເອົາແມ່ ຜູ້ແມ່ໄປເຮືອນດີຫັ້ນ ແມ່ນອັນຜູ້ເຂົາເຈົ້າອັນເກັບເງິນຢູ່ອັນຄິວລົດຫັ້ນບໍ່? ອ້າຍລາວຫັ້ນ ອ້າຍລາວອີກ ເປັນ ຫາກວ່າເປັນຫົວໜ້າໃຫຍ່ສະໄໝນີ້ ຫຼື 2 ປີນີ້. ມັນເປັນລົມແທ້ເນາະ ມື່ນນະ. ເອົາ ລົມຫວາ? ລົມ ຄືປະຕູຫັ້ນແມ່ນບໍ່? ບໍ່ ຍ່າງນຳກາງເຮືອນນີ້ນະ ຈັກວ່າມັນແຕກແລ້ວຈັ່ງລົມ ຫຼືລົມຈັ່ງແຕກ ບໍ່ຮູ້ ມັນເປັນເລືອດຝອຍ ເປັນເລືອດ ເອີ ສະໝອງ ແທກຄືເມຍເອິກໆຢູ່. ລາວໄປໜຶ້ງເຂົ້າ ໄປໜຶ້ງເຂົ້າ ລາວໄປສຽບໝໍ້ກາເຟໃຫ້ເມຍລາວ. ເມຍລາວກໍຍ່າງບໍ່ໄດ້ເດ້ ມື້ວັນຈັນນີ້ຊິໄປຜ່າຕັດກະດູກທັບເສັ້ນຢູ່. ແມ່ນ ຕອນນີ້ໄຫ້ຈົນຊິເປັນລົມເປັນແລ້ງແລ້ວນະເມຍ ແນວວ່າມີແຕ່ຜົວເບິ່ງເນາະ. ຕ້ອງຫາຊິຫຼຸດຢູ່ນະລະ ວ່າຜິດກັບເມຍວະ ຄືວ່າແຂກໃສ່ເມຍຢູ່. ລົມ ເອີ ລົມ ແຂກ ຍັງແຂກໃສ່ເມຍຢູ່. ເອີ ແຂກໃຫ້ເມຍໄປເອົາຢູ່ແມ່ນບໍ່? ຊິຜິດເດີ ເອົາສົ່ງໂຮງໝໍບໍ່ທັນ ຄັນເປັນເລືອດ. ໄປປຸກເມຍຫັ້ນ ກໍໄປປຸກເມຍຢູ່ຫ້ອງ ກໍຫອມແກ້ມເມຍ ແລ້ວກໍຕົບກົ້ນເມຍສອງບາດ. ເອົາ ລຸກມາກິນກາເຟເດີ ເພິ່ນວ່າ. ຂ້ອຍຕົ້ມ ຂ້ອຍເຮັດໃຫ້ແລ້ວແລ້ວ ແລ້ວກໍຍ່າງອອກໄປເບິ່ງໃຫ້ເຂົາເພິ່ນຫັ້ນລະ. ກໍລົ້ມລົງ ລົ້ມລົງ ໂອ້ຍ ຂ້ອຍລົ້ມ ກໍວ່າ ແລ່ນໄປແລ້ວໄປເລີຍ. ເມຍຫັ້ນບໍ່ແລ່ນແລ້ວ ເມຍຊິລຸກໄດ້. ຍັງໄດ້ໄປເບິ່ງແລ້ວ ຮ້ອງເອົາລູກເອົາເຕົ້າຢູ່ນອກເຮືອນຫັ້ນ. ເອົາເບິ່ງວ່າສິ້ນໃຈລະ ແຂກເອົາ ກໍບໍ່ສິ້ນ ກໍມາຢູ່ ມາໂຮງໝໍຢູ່. ເອີ ແຕ່ວ່າມັນຊານໂຮງໝໍຕິ ຈະໄປເຕີມນ້ຳມັນຈັກອັນເດີ ອັນເດີ ໄປຮອດວຽງຫັ້ນກໍຕາຍແຕ່ມື້ດຽວແຫຼະ ໄປຮອດວຽງແລ້ວກໍຕາຍລະ. ໄປໂຮງໝໍວຽງ ອັນນັ້ນແທ້ ຄັນໂຮງໝໍບ້ານເຮົາມີໄຄ ຍັງຊິຊ່ອຍໄດ້ຢູ່ ມັນມີເຄື່ອງຄົບທັນສະໄໝ. ຕ້ອງພັດທະນາເນາະ. ເອີ ເພື່ອຊິຮອດວຽງ ບ້ານເຮົາບໍ່ໄກໆວຽງ ຈະກະທົບກະເທືອນຈັກຫຍັງໄປໝົດແຫຼະ ເນາະ. ກໍເບິ່ງລົດໂຮງໝໍແລ່ນແມ່ເນາະ ແລ້ວເບິ່ງຄຸ້ມ ໄດ້ເພິ່ນຕາຍແລ້ວເລືອດທັງອອກໝົດພີ່ນ້ອງ. ໄຫຼອອກດັງອອກປາກ ຄືອັນນັ້ນເຫັນບໍ່ ຄືອັນຕາຫຼີເພິ່ນຕາມຫັ້ນ. ເອີ ເຂົາເອີ້ນເລືອດໃນສະໝອງແຕກ ບາງຄົນກໍວ່າໃສ່ເຄື່ອງວ່າຊັ້ນ ແຕ່ມັນບໍ່ແມ່ນດອກ ແຕກ ແບບເລືອດຢູ່ໃນມັນແຕກແລ້ວມັນບໍ່ມີໝ່ອງອອກ. ແມ່ນ ໝ່ອງດຽວເປັນຮູມັນກໍອອກ. ເອີ ແຕ່ຂະໜາດທ້ອງບໍ່ມີຮູມັນກໍຍັງຊຶມເຊັດດຽວບໍ່ຢູ່ບໍ່ເຊົາ. ແຕ່ບັດນີ້ກໍຍັງບໍ່ທັນໄດ້ເອົາເຂົ້າໂລງແລ້ວບັດນີ້ນະ ຍັງຖ້າອັນກົມກອງໃຫຍ່ມາ. ເອີ ຖ້ານີ້ເດີກໍພິສູດພິກສົບ ແຕ່ວ່າແມ່ນເດີ ຊັນນະສູດ ຊັນນະສູດສົບ ມັນຊັນນະສູດສົບກ່ອນ ມັນນອນຫຼັບອ້າຍ. ຕອນນີ້ໄດ້ເຂົ້າແລ້ວຕິຕອນນີ້? ຍັງອີກ ຍັງອີກ. ເຮົາຢ້ານສຸດ ໄປງານດີແລ້ວນອນເຄລີຢູ່ນະ ເຄລີຢູ່ຫັ້ນແຫຼະ ເນາະ. ມັນຫຼັບນະອ້າຍ ມັນນອນ ມັນຫຼັບ ເລືອກໄຂ້ ຫາກະນອນ. ໄປດອງຕໍ່ກັນບັດນີ້ນະ. ມີແຕ່ງານກັບງານເດ້ ຄົນມ່ວງ. ຄົນມ່ວງບໍ່ແມ່ນມີງານ ແຕ່ມັນຢູ່ນຳບຸກຄົນທີ່ຊິໄປງານ. ເຮັດໃຫ້ກິນແລງ ກິນໝີ່ເບິ່ງ ອ້າຍກິນໝີ່ເຜັດເນາະ. ຊື້ມາໝີ່ໜຶ່ງ ກ່ອງໜຶ່ງ ຄືນີ້ບໍ່ໄດ້ກິນ. ເຮົາຊິໄປກິນເຂົ້າ ມັນກໍຢາກກິນ ເຈັບທ້ອງ. ເອີ ເຮົາກິນຕະຫຼອດ ກິນເຂົ້າກ່ອນ ຊັ້ນລະບໍ. ມະເຂືອບໍ່ມີ ເພີທັນກິນມັນ ເພີກໍໄປງານແກ້ໝົດທຸກຄົນ. ໄປ ປ້າ ທຸກຄົນຕິດຕາມຫາກັນແລ້ວ ໃຫ້ເພື່ອນໆທຸກຄົນ. ຕອນນີ້ກໍຄືແມ່ກິກກໍກັບມາແລ້ວລະ ແລ້ວມື້ອື່ນເຮົາມາເບິ່ງພາຍຸຊິເຂົ້າບ້ານເຮົາອີກບໍ່. ດຽວຄລິບນີ້ເຮົາໄປກ່ອນເດີທຸກຄົນ ເຈີກັນໃນຄລິບວິດີໂອໜ້າເດີທຸກຄົນ ບາຍບາຍ.